ຕອນນີ້ຢູ່ນະຄອນໄກສອນ ບ້ານສົມປອຍ ອອກມາຂ້າງນອກໜ້ອຍໜຶ່ງ ມາສອງຄົນ ລົງພື້ນທີ່ ເອົາເອກະສານນຳຜູ້ປົກຄອງ ແລ້ວກະເຊັນໃນບ້ານບາງສ່ວນ. ຕອນນີ້ເປັນຄູ່ທີໜຶ່ງເນາະ ກ້າວເຂົ້າສູ່ບ້ານສົມປອຍ ນະຄອນໄກສອນ. ລູກຄ້າມີທັງເບິດສີ່ຄູ່ ນະຄອນໄກສອນ ສະຫວັນນະເຂດ ມີ 11 ຄູ່ ພາຍໃນເດືອນນີ້. ຖ້າເຮົາມີອັນນັ້ນສະບາຍບັດນີ້. ແມ່ນ ເຮັດໜັງສືແລ້ວກໍສຳບາຍ. ໜັງສືນີ້ມັນຖືກກົດໝາຍນີ້ ມັນບໍ່ຍາກ. ຄັນເຮົາເຮັດ ຖ້າແມ່ນມີເຮົາເຮັດຂຶ້ນມາແລ້ວ ເຂົາເຮັດເຮົາກໍບໍ່ໄດ້. ມັນມີ ແມ່ນ ມັນມີເວລາອະນຸຍາດເນາະ ມັນມີເວລາ. ຖ້າເຮົາມີອັນນີ້ສະບາຍ ເຮົາເຮັດຫຍັງກໍບໍ່ຜິດເຂົາ ເພາະ ໂດຍ ວ່າ ແມ່ນ ຖືກຕ້ອງແລ້ວ. ແມ່ນ ລູກກໍບໍ່ຮູ້ໄດ໋ນີ້ ຄົນທາງໃຕ້ພຸ້ນ. ບໍ່ ຄົນສາລະວັນ. ເອີ ຄົນສາລະວັນ. ແມ່ນ ແຕ່ມາຢູ່ແຖວເຂດເຊໂນນະ. ອັນນີ້ທາງຫຼັງນີ້ເປັນຄົນເໜືອອີກບັດນີ້ ຍັງແລ້ວຫ້າບາດ. ເຮົາມາເທື່ອດຽວນີ້ ບໍ່ເຄີຍມາຈັກເທື່ອ ບໍ່ ໄດ້ຮູ້ຈັກ. ຮູ້ຈັກເລີຍ. ຫົວພັນພຸ້ນ. ມາແຕ່ຫົວພັນພຸ້ນໃດ໋ເພິ່ນ. ທຳມະຊາດຢູ່ບ້ານ ບ້ານໃນເມືອງເນາະ ຢູ່ນະຄອນໄກສອນເນາະ. ເອີ ແມ່ນ ແມ່ນ ລູກເຂີຍ ໄດ້ຫຼານເຂີຍໄທໄປໃດ ດີໃຈຢູ່ຕິ? ດີໃຈ ບໍ່? ຢູ່ແຄມຂອງນະ ອີ່ຫຍັງ ປູກຜັກບໍ່? ເຈົ້າປູກຜັກພຸ້ນແຕ່ພຸ້ນ. ເອີ ແມ່ນ ຊິຖ່າຍໄປເລີຍ. ແມ່ຕູ້ຢູ່ນີ້ບໍ່? ເຮືອນຢູ່ນີ້ບໍ່? ນີ້ແມ່ຕູ້ເຮືອນເພິ່ນນັ້ນແຫຼະ. ອ້າວ ເຮືອນແມ່ຕູ້ບໍ່ນີ້? ໂອ້ ຄັກແທ້. ເຮືອນແມ່ນັ້ນຈ້ະ. ໂອ້ ບໍ່ໄດ້ນັ່ງຢູ່ເຮືອນແມ່ ມັນໄປມາກໍແວ່ແຕ່ໃນນີ້. ເປັນແມ່ຕູ້ໃຫຍ່ບໍ່? ເປັນແມ່ຕູ້ໃຫຍ່ຢູ່ນີ້ບໍ່? ເປັນແມ່ຕູ້ ແມ່ເພິ່ນ ພໍ່ແມ່ເພິ່ນເສຍເບິດແລ້ວ ເພິ່ນກໍຄົນລູກອັນນັ້ນກໍຂຶ້ນມາແທນ ພໍ່ແທນແມ່. ມັນມີບ່ອນນັ່ງຫຼິ້ນໂນ່ນນີ້. ແມ່ນ ບ່ອນນັ່ງຫຼິ້ນ. ມັນເຢັນສະບາຍເລີຍ. ຊ່ວຍກັນມານອນໃນນີ້. ໃຜມາກໍຢູ່ນີ້ ເພາະວ່າມັນເຢັນ. ບໍ່? ເຢັນນີ້. ເຮັດໄຮ່ເຮັດນາຢູ່ບໍ່ແມ່ຕູ້? ເຮັດໄຮ່ເຮັດນາຢູ່ບໍ່? ບໍ່ໄດ້ເຮັດອັນນີ້ນະ. ເອີ ນຳລູກນຳຫຼານ ເພິ່ນເຖົ້າແລ້ວ. ເຢັນດີ. ເຮືອນນີ້ ຫ້ວຍ ຕັ້ງແຕ່ສະໄໝພຸ້ນເລີຍເນາະ. ດົນ ສະໄໝພໍ່ ສະໄໝອັນນັ້ນພຸ້ນແຫຼະ. ບໍ່? ເອີ. ຫາຍາກຢູ່ຍາກເດ້ຕໍ່ໄປເນາະ. ແມ່ນ. ຫາຢູ່ຍາກເດ້ໃນເມືອງນີ້. ບູຮານມັນຍາກໄດ໋. ເຮືອນກໍຈົບເຈືອ ຫຼານເຂີຍມາກໍສະບາຍ ຈັດງານເລີຍນີ້. ອັນ ບາດນີ້ເພິ່ນ ນ້ອງເຂົາຫາເງິນໄດ້ແລ້ວກໍມາເຮັດມາສ້າງໃຫ້ ມາກໍ່ມາຫຍັງ ບາດນີ້ກໍມາເຕັມຢູ່ນີ້. ເອີ ໂດຍ ໂດຍ. ມີຫຼາຍຄົນ. ຫຼານເຂີຍ ຫຼານສາວເນາະ ເປັນລູກຂອງນ້ອງສາວບໍ່? ເປັນລູກຂອງນ້ອງ. ເອີ ລູກຂອງນ້ອງສາວ ແຕ່ວ່າເພິ່ນໄປເຮັດວຽກຢູ່ວຽງເນາະ. ບໍ່ ເພິ່ນໄປຫຼິ້ນນຳລູກ ເພິ່ນໄປຢາມລູກຊື່ໆ ໄປຫຼິ້ນນຳລູກຊາຍເພິ່ນ ນ້ອງຂອງນາງສຸຈິນນີ້ແຫຼະ ໄປເອົາເມຍຢູ່ ໄປເອົາເມຍ ແລ້ວໄປທະຫານຢູ່ພຸ້ນ ແລ້ວເພິ່ນມາຢູ່ວຽງ. ເອີ ໄປຢ້ຽມໄປຢາມເນາະ. ລູກວ່າຄືໄປຫຼິ້ນນຳແດ່ ກໍເລີຍແມ່ໄປ ບໍ່ໄດ້ສູ່ໄປດອກ. ມີວຽກ ລູກກໍໂທມາ. ໂອ້ ຄັກອີ່ຫຼີ. ອັນນີ້ສັນຍານໄທໄດ້ບໍ່ແມ່ ແຖວນີ້ສັນຍານໄທໄດ້ບໍ່? ໄດ້ ຂອງແມ່ກໍໃຊ້ສັນຍານໄທນີ້. ຮະ? ສັນຍານໄທນີ້ ຊິມໂທແມ່ໃຊ້ນີ້ ແຖວໄດ້ເບິດແຄມຂອງ. ແຕ່ວ່າ ໂອ້ ຂຶ້ນໄປ ຂຶ້ນໄປແລ້ວກໍບໍ່ຢາກມີນີ້. ດີແທັກບໍ່ໄດ້ອີ່ຫຍັງ? ເອີ ດີແທັກບໍ່? ແມ່ໃຊ້ທູ ດຽວນີ້ແມ່ເຂົ້າເຊື່ອແລ້ວກໍມີໃຊ້ທູ ສ່ວນຫຼາຍດີແທັກບໍ່ຢາກໃຊ້. ບ້ານແມ່ນີ້ ອິນເຕີເນັດໄດ້? ເອີ ໄດ້ເບິດແຫຼະ ແຖວແຄມຂອງນີ້. ໄດ້ເບິດບໍ່? ໄດ້ເບິດແຄມຂອງນີ້ ພວກຊິມໄທ. ເອີ ແຕ່ວ່າເຂດເທິງໆນີ້ບໍ່ໄດ້ເນາະ ທາງພຸ້ນບໍ່ໄດ້ເນາະ. ເອີ ຄັນໄກໆຈະໄປກໍບໍ່ຢາກໄດ້ແຫຼະ. ເອີ ເດີ ຄັກເຕີບ. ດິນແຖວນີ້ແພງຢູ່ບໍ່? ຄັນເທົ່າປະມານມັນກໍເພີ່ມເຕີບໜຶ່ງເລີຍ. ສ່ຳ 20 ຄູນ 20 ນີ້ເທົ່າໃດ? ຄິດວ່າຈັກແສນນີ້? ປະມານ 200,000 ຈ້ະ 200,000 ປາຍ. 200,000 ປາຍບໍ່? ເຕີບໜຶ່ງຢູ່ເດ້ ໃນເມືອງເດ້ ເຂດເມືອງເດ້ເນາະ ເຂດຊານເມືອງເນາະ. ເຂດເທດສະບານ ເທດສະບານ ເປັນຊານເມືອງ ຊານເມືອງເນາະ. ເປັນຊານເມືອງ ຊານເມືອງນະຄອນໄກສອນ. ແສນປາຍ ເຈົ້າບໍ່ມີໜ້າບ້ານ ແຖວບ້ານອັນນັ້ນ ເພາະວ່າເຮົາມັນແບບຊານເມືອງ ເມືອງບໍ່ປານໃດເນາະ. ເຮັດຢູ່ພຸ້ນແຫຼະ ຫາມາອັນນີ້ຢູ່ພີ້ ຢູ່ທັງລາວທັງໄທນີ້ແຫຼະ ແມ່ນ ປະສານນີ້ແຫຼະ. ຮັດແລ້ວ ເອກະສານເຮັດຢູ່ຝັ່ງໄທໃຫ້ຮຽບຮ້ອຍ. ແມ່ນ ຮຽບຮ້ອຍແລ້ວ. ບາດນີ້ພວກອັນນາງໆກໍມາສຳພາດແລ້ວກໍແລ້ວບາດນີ້. ແມ່ນ ແມ່ນ ຖືກຕ້ອງ ແມ່ນ ສຳພາດມາຈ້ຳໂປ້. ແລ້ວຕົວນີ້ນະ ກໍຄືເຂົາກໍມາສຳພາດ. ແມ່ນ ແມ່ນ ຕ້ອງໄດ້ມາຈ້ຳໂປ້. ເຮົາກໍຕ້ອງແລ່ນຮຽບຮ້ອຍແລ້ວກໍ ແມ່ນ ຄືວ່າຕອນເຈົ້າມາສຳພາດ. ໂດຍ. ມາສຳພາດກໍຄືແລ້ວບາດນີ້ເນາະ. ໂດຍ. ມາແລ່ນຢູ່ພີ້ນີ້ໝົດເທົ່າໃດ? ອັນເຮົາຍັງບໍ່ຮູ້ ຄັນເຂົາເຈົ້າບໍ່ໄດ້ບອກ ເພາະວ່າອັນບໍລິສັດຢູ່ໄທພຸ້ນນະ ເພິ່ນປິດມາ. ເພາະວ່າບໍລິສັດໄທລາວຮ່ວມກັນ. ແມ່ນ ໄທເຮັດຢູ່ພຸ້ນ ແມ່ນ ລາວເຮັດຢູ່ພີ້ ປະສານງານເຂົ້າກັນ. ແມ່ນ ຄູ່ມື້ນີ້ມັນສະບາຍ. ເພິ່ນ ແຕ່ວ່າເພິ່ນຕ້ອງແລ່ນຢູ່ພຸ້ນຄົບ ຢູ່ໄທຕ້ອງຄົບ. ຖ້າຊິວ່າຂອງຄົນໄທຢູ່ພຸ້ນເພິ່ນຮຽບຮ້ອຍແລ້ວ ແມ່ນບໍ່ ແມ່ນ ຈຶ່ງມາພີ້. ແມ່ນ. ແມ່ນເລີຍ. ບາດນີ້ຢູ່ພີ້ຮຽບຮ້ອຍແລ້ວ ສົ່ງໄປພຸ້ນ ໄປພຸ້ນມາແລ້ວ ປະສານງານກັນແລ້ວ. ແມ່ນ. ເພິ່ນມາສຳພາດແລ້ວຄືແລ້ວ ບາດນີ້ ແມ່ນ ເອົາໃບອັນນັ້ນອອກມາ ບາດນີ້ນະ. ມາເຊັນໃນບ້ານ. ເງິນເຮົາແລ່ນກໍບໍ່ຍາກດອກ ມັນຍາກແຕ່ນ້ອຍ. ທາງຄູ່ມື້ນີ້ພໍລຸ້ນເນາະ. ຄືນ້ອງນາງຄືກັນນະ ແຕ່ຄາວ 70,000 ມົນທະວັນຊິແລ່ນໃຫ້ ວ່າ ເອີ ແລ້ວກ່ອນ ບັດດຽວນີ້ ໂອ້ຍ ໂດຍ ເຮັດບັດແຮງງານຊະກ່ອນ. ເຫັນວ່າອີມອນມັນແລ່ນຊ່ວງລະ 8,000. ຄັນວ່າເອົາໃນເບິດຫັ້ນນັ້ນໄດ້ເດ້ ເອງວ່າ. ເລກບໍ່ ໄດ້ໃຈເລກດີບໍ່? ເລື່ອງເລກ. ເວົ້າເລື່ອງເລກ. ໂອ້ ຖາມວ່າຖືກເລກບໍ່? ມັນອອກໜູ 187. ເລກຕົ້ນໜູນີ້ ປ້າ ສອງສາມງວດແນະນຳເລກໜູ. ໂອ້ ຖືກ. ຂ້ອຍກໍຊື້ສອງງວດກ່ອນເລກໜູ ຂ້ອຍປ້າບາດນີ້ ມັນລະສົ່ງມາໃສ່ ມັນຂາຍເລກ. ໂອ້ຍ ຄັນເອົາເບິດມາຫັ້ນກໍໄດ້ເລີຍເດ້. ວ່າເອົາແຕ່ໄກ່ກັບງູກັບອັນນັ້ນເດີ. ເລກເດັດ ເລກລາວ ຫຼືເລກໄທນີ້? ເລກລາວເນາະ. ຫວຍພັດທະນາ. ຫວຍພັດທະນາ. ໄທ ໄທ ວັນທີ ອັນ ໜຶ່ງ ທິດນີ້ແລ້ວນະ ໄທ. ພົວພັນຜູ້ໜຶ່ງ ສາລະວັນ ມາຢູ່ນຳກັນ. ຢູ່ນຳກັນ ບໍ່ຮູ້. ຢູ່ຄົນລະທີ່. ແມ່ນ ຢູ່ຄົນລະທີ່. ກໍຫຍຸ້ງຍາກເດ້ ຄົນລະບ່ອນນັ້ນ. ບໍ່ກໍມາໄດ້ສອງສາມມື້ ມາແຕ່ຫົວພັນ. ສຳນຽງອັນນີ້ ມັນບໍ່ຖືກກັນ. ແມ່ນ ເຮົານີ້ວ່າໜຶ່ງ ທາງນີ້ເວົ້າ ເວົ້າຄົນລະທີ່. ຄົນລະ ທາງໃຕ້ກັບທາງເໜືອເວົ້າ. ສຳພາດພວກນັ້ນແຫຼະ. ເຕັມຂ້າງປະຕູກະຫູ. ປ້າໂທ້ ຫ້ອງການບ້ານນະຄອນໄກສອນ ບ້ານສົມປອຍ ພິລຶກ ໂຄດຫຼູເລີຍ ບໍ່ເຄີຍເຫັນຈັກເທື່ອ. ຂໍອະນຸຍາດເດີ ຂໍອະນຸຍາດເດີພໍ່ເດີ. ຫຼູໂພດ ງາມແບບທັນສະໄໝດີເນາະ. ຄັ້ງແລກເລີຍເຫັນຢູ່ໃນລາວ ບໍ່ເຄີຍເຫັນຈັກເທື່ອ. ສົມວ່າເປັນນະຄອນໄກສອນອີ່ຫຼີ. ມາຫານາຍບ້ານເພິ່ນພີ່ນ້ອງ ກໍເລີຍຖ່າຍ. ປາໂທ້ ງາມອີ່ຫຼີ ແຄມຂອງ ຊິມອິນເຕີເນັດໄທໄດ້ເນາະ. ແຄມຂອງຂ້າງໃນ ນັ່ງ. ປາມາອີກບ້ານພີ່ນ້ອງເອີຍ ມາເຮືອນຮອດຊານເພິ່ນອີກບ້ານໜຶ່ງເນາະ. ຕອນນີ້ລໍຖ້າເພິ່ນມາເອົາເອກະສານນຳແມ່ຜູ້ປົກຄອງເນາະ. ໃຫ້ພາໄປຫານາຍບ້ານ. ເຮັດໄຮ່ເຮັດນາເນາະ. ຫ້ອງການບ້ານກໍຢູ່ຕິເນາະ ນາຍບ້ານຢູ່ເນາະແມ່ເນາະ. ກໍຊິຢູ່. ໂດຍ ຊິຫິວເຂົ້າແຮງພີ່ນ້ອງເອີຍ. ນີ້ແຫຼະເຮັດໃຫ້ເອກະສານແຕ່ງດອງເນາະ ມາເອົາເອກະສານເພື່ອເຂົ້າສົ່ງເມືອງສົ່ງຫຍັງຫັ້ນນະພີ່ນ້ອງເອີຍ. ຫຼາຍສິ່ງຫຼາຍຢ່າງ. ແມ່ນໆໆ ຖືກຕ້ອງ. ຮອດບໍ່? ກັບຄືນເນາະ ກັບຄືນໄດ໋. ມາເລາະກິນເຂົ້າພີ່ນ້ອງ. ບໍ່ໄດ້ກິນເຂົ້າເຊົ້າ ຕອນນີ້ກະເວລາ 10 ໂມງ 36 ພໍສົມຄວນ. ຕອນນີ້ກະພະນັກງານໃໝ່ກະພິລຶກເນາະ ເວົ້າດັງຂະໜາດເຕັມວັດຫານ ເວົ້າດັງໂພດ ຈັກມັນສັ່ງອີ່ຫຍັງ. ມີບັດເກັບເຂົ້າກໍມີ. ອໍ ຫາມາເຮັດວຽກພີ່ນ້ອງ. ເປັນຈັ່ງໃດ? ໂອ້ ເພຍແຮງ. ເຕີມພະລັງກ່ອນ. ເຕີມພະລັງກ່ອນ. ກິນຫຼາຍແທ້ເນາະ. ເອົາມາແຕ່ເຊົ້ານີ້ນະ. ເອົາ ສະບາຍດີເພິ່ນແດ່ຕິ ສະບາຍດີເດີ. ເອົາ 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 ສະບາຍດີ ສະບາຍດີເດີ ກິນເຂົ້ານຳກັນເນາະ. ແຊບໆເດີພີ່ນ້ອງ. ພະນັກງານໃໝ່ພີ່ນ້ອງເອີຍ ຊື່ອ້ອຍໃຈ ນາມສະກຸນແນວໃດ? ແຊບຫຼາຍ. ໝໍນີ້ມາແຕ່ເໜືອເດ້ໝໍນີ້. ເພິ່ນນີ້ມາແຕ່ເໜືອພີ່ນ້ອງເອີຍ. ມາກິນເຂົ້າກັນເດີ. ຊື່ອ້ອຍໃຈ ເປັນໝູ່ຂອງບ່າວລັນ ເອົາມາເຮັດວຽກນຳ ແຕ່ວ່າຂີ່ລົດຈັກນັ້ນແຫຼະ ສອງຄົນແຫຼະ ນີ້ຄືເກົ່າ ລົດຈັກກະເກົ່າ ເພື່ອຊິໄດ້ເດີນທາງ ກິນເຂົ້າບໍ່ມີແນວ ບໍ່ຮູ້ບ່ອນກິນ ແລ່ນຫາບ່ອນກິນພີ່ນ້ອງ ມາລົງເຮັດວຽກເຮັດງານ. ເປັນຈັ່ງໃດສະຫວັນ ຄວາມຮູ້ສຶກມາຈັ່ງໃດ ມາສະຫວັນນະເຂດ ໃກ້ກັບຈັງຫວັດມຸກດາຫານ ເປັນຈັ່ງໃດ ໂຕ ອັນ ເຈົ້າຮູ້ສຶກແນວໃດ? ສະຫວັນນະເຂດນີ້ ຖືວ່າມັນເປັນເມືອງໃຫຍ່ ແຕ່ເຮົາຮູ້ສຶກດີໃຈຫຼາຍທີ່ໄດ້ມາ. ແຕ່ວ່າພີ່ນ້ອງນີ້ ໂອ້ ຄັກຫຼາຍ ປະຊາຊົນເຂດນີ້ ພະນັກງານທາງຕຳຫຼວດ ຫຼາຍແມ່ນບໍ່? ຫຼາຍ ມັນເປັນເມືອງທີ່ໃຫຍ່. ແມ່ນ ແລ້ວກໍມາຄັ້ງທຳອິດອີກ. ຄັ້ງທຳອິດເນາະ. ແລ້ວກໍຊິຢາກມາຕະຫຼອດອີກ. ພະນັກງານຫຼາຍເນາະ. ຫຼາຍ. ເປັນຈັ່ງໃດ ລົງພື້ນທີ່ ລົງໄປເອົາເອກະສານນຳຜູ້ປົກຄອງ ນາຍບອກນາຍບ້ານ ຫຼືວ່າເກັບກຳເອກະສານນຳລູກຄ້າ ອັນ ພໍ່ແມ່ຜູ້ປົກຄອງ ໂອເຄບໍ່? ເປັນຈັ່ງໃດ ການເວົ້າກັນວ່າ ການເວົ້າການຈາທີ່ທັງສອງບ້ານທີ່ເຮົາໄດ້ລົງມາເນາະ ໂດຍສະເພາະກໍແມ່ນບ້ານສົມປອຍ ແລ້ວກໍບ້ານພະຄະ ຖືວ່າທັງພໍ່ແມ່ຜູ້ປົກຄອງກັບນາຍບ້ານ ຖືວ່າໃຫ້ຄວາມຮ່ວມມືຢູ່. ດີ ສົມຄວນທີ່ວ່າ ດີເນາະ. ເພາະເຮົາກໍມາຖືກໃນນາມກົດໝາຍນີ້ ຖືກກົດໝາຍນີ້. ເອີ ແມ່ນເລີຍ. ເຮົາກໍບໍ່ໄດ້ໂຕ້ໄດ້ຕວງໃຜ. ແມ່ນ. ມາຄວາມຈິງ ຫຼັກເອກະສານຄົບຖ້ວນ. ແນວນັ້ນເນາະ. ຢູ່ບ້ານຫຼັກໆເຮັດອີ່ຫຍັງ? ຢູ່ບ້ານ ຢູ່ຊຳເໜືອນະ ຢູ່ເມືອງໃດ ເມືອງໃດ? ເມືອງສົບເບົາ. ຮະ? ເມືອງສົບເບົາ. ໃກ້ກັບເມືອງໃດ? ກັບເມືອງອີກ ກັບເມືອງຊຽງຂໍ. ຊຽງຂໍ ວຽງໄຊເນາະ ວຽງໄຊ ໃກ້ບໍ່? ເມືອງຜູ້ນຳ. ຄັນຫຍັບລົງມາກັບເມືອງວຽງໄຊ ຢູ່ຫວ່າງກາງຂອງເມືອງຊຽງຂໍກັບເມືອງວຽງໄຊ. ເປັນຈັ່ງໃດປະຊາຊົນແຖວນັ້ນ ພໍ່ແມ່ອ້າຍເອື້ອຍນ້ອງ ເຂົາເຈົ້າເຮັດອີ່ຫຍັງເປັນອາຊີບຫຼັກແຖວນັ້ນ? ເຮັດຫຍັງເປັນຫຼັກ? ປະຊາຊົນທີ່ນັ້ນກໍເປັນຫຼັກກໍເຮັດນາ. ເຮັດນາບໍ່? ເຮັດນາ. ມີລ້ຽງງົວລ້ຽງສັດຢູ່ບໍ່? ມີ. ມີບໍ່? ອາຊີບຫຼັກກໍເຮັດໄຮ່ນາ ສຳຮອງກໍປູກຝັງລ້ຽງສັດ. ສຳຮອງປູກຝັງລ້ຽງສັດ. ລ້ຽງສັດກໍເປັນຕົ້ນ ເປັນຕົ້ນກໍເປັນງົວຫຼາຍ. ເອີ ປູກຝັງ ແຕ່ກ່ອນ ຊ່ວງກ່ອນນັ້ນແມ່ນວ່າເພິ່ນນິຍົມປູກອັນມັນສຳປະຫຼັງຫັ້ນນີ້. ເອີ. ແຕ່ດຽວນີ້ກໍບາງຄອບຄົວນີ້ກໍ ຜູ້ໃດທີ່ມັນມີແຮງງານຫຼາຍຫັ້ນນະ ກໍປູກສຳປະຫຼັງແດ່ ກໍປູກເຂົ້າໂພດແດ່. ອໍ ເປັນສິນຄ້າ ເພາະວ່າມັນຢູ່ໃກ້ຊາຍແດນຫວຽດນາມ. ອໍ ແຖວນັ້ນເນາະ ສະແດງວ່າຢູ່ເມືອງ ເມືອງສົບເບົາ. ເມືອງສົບເບົາ ແຂວງຊຳເໜືອ. ແຂວງຫົວພັນ. ແຂວງຫົວພັນ ເອີ ໂອ້ ແຂວງຫົວພັນ. ແຕ່ວ່າມັນໃກ້ກັບຫວຽດນາມ. ເອີ ໃກ້ກັບຫວຽດນາມ. ທາງຫວຽດນາມກໍແມ່ນວ່າ ຮາໂນ້ຍ. ຮາໂນ້ຍເນາະ. ແຕ່ວ່າໄປຫວຽດນາມຢູ່ ຄັນວ່າພີ່ນ້ອງຝັ່ງໄທຢາກໄປທ່ຽວໄປຫຼິ້ນແຖວເໜືອນີ້ ແນະນຳໃຫ້ໄປຫຼິ້ນບ່ອນໃດ? ມັນມີບ່ອນໃດພໍໄປຫຼິ້ນໄປທ່ຽວ? ກໍມີແຕ່ແຂວງຫົວພັນ ກໍມີແຕ່ເມືອງວຽງໄຊ. ເມືອງວຽງໄຊ. ໂດຍສະເພາະທາງຫົວນ້ຳ. ໄປຫຼິ້ນອີ່ຫຍັງຢູ່ຫັ້ນ ເມືອງວຽງໄຊ? ໄປເບິ່ງ ໄປຫຼິ້ນເບິ່ງຖ້ຳ ຫຼືວ່າການລີ້ ການຫຼົບຫຼີກ ຫຼືວ່າການສວນຂອງທ່ານຜູ້ນຳແຕ່ກີ້ຫັ້ນນະ ເພິ່ນອາໄສຢູ່ແນວໃດ ກິນຈັ່ງໃດ. ອໍ ຈຸດເດັ່ນຂອງອັນແຂວງຫົວພັນ ສະແດງວ່າເປັນອັນເມືອງວຽງໄຊເນາະ. ແມ່ນ. ເປັນຖ້ຳທ່ານຜູ້ນຳເນາະ ທ່ານໄກສອນຫັ້ນບໍ່? ມັນມີຫຼາຍຖ້ຳ. ຫຼາຍຖ້ຳບໍ່? ຖ້ຳ ມັນຈະມີຖ້ຳທ່ານໄກສອນ ທ່ານນູຮັກນີ້. ຖ້າມັນມີທ່ານຜູ້ນຳແມ່ນສະແຫຼະ ເພິ່ນຈະໄປລີ້ຢູ່ຫັ້ນ. ເອີ ລີ້ໄພກັນນະ. ເອີ. ສົມກັນມັນມີສົງຄາມເດ້ ເພິ່ນກໍໄປລີ້ໄພຢູ່ຫັ້ນ. ເອີ ແນວນັ້ນເນາະ. ສ່ວນຫຼາຍມັນໂຕນັ້ນແຫຼະ ແຕ່ວ່າຍັງມີອີກໂຕໜຶ່ງ ກັບເມືອງສົບເບົາຄືກັນ. ມັນມີຊາຍແດນ ລະຫວ່າງຊາຍແດນນັ້ນ ສັບທາງນັ້ນຄຳວ່າປ່າຫາງນະ. ມັນເປັນຊາຍແດນ. ເອີ. ແລ້ວໄປສູ່ອັນຫວຽດນາມ ຄັກຄືກັນ ໜາວ. ໜາວ. ສົມມຸດອັນພີ່ນ້ອງຝັ່ງໄທນີ້ ຄັນຂຶ້ນເຄື່ອງມາລົງສະໜາມບິນນະຄອນຫຼວງວຽງຈັນນີ້ ມັນຕ້ອງຂຶ້ນລົດເມບໍ່ ໄປບ້ານເຈົ້າ ໄປເມືອງເຈົ້າ? ມັນກໍມີ ດຽວນີ້ມັນກໍມີອັນຂີ່ຍົນໄປກໍໄດ້. ໄປລົງໃສ? ລົງຢູ່ໜອງຄ້າງ ຢູ່ສະໜາມບິນໜອງຄ້າງ ຢູ່ແຂວງຫົວພັນ. ເອີ. ກໍອາໄສລົດ ມັນມີລົດເມຂຽວດຽວນີ້ນະ. ຮັບແລ່ນຢູ່ ແລ່ນສົ່ງຢູ່. ໄປໄດ້ມາໄດ້ ຖືວ່າຄ່ອນຂ້າງສະດວກແລ້ວ ດຽວນີ້ບໍ່ຄືແຕ່ກີ້. ແນວນັ້ນບໍ່? ເສັ້ນທາງມັນ ໂອ້ ໂອ້ ແຕ່ກີ້ນີ້ລຳບາກຫຼາຍ ຄົນມາກໍມີແຕ່ນີ້. ລົດໂດຍສານເນາະ ມັນມື້ລະ ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງຫັ້ນນະ. ໂດຍສານ ແນວນັ້ນເນາະ. ບັງເອີນນີ້ ຜູ້ຂີ່ລົດເມືອແຕ່ວຽງຈັນຊຳເໜືອນີ້ເນາະ. ໂອ້ ໄກພຸ້ນເນາະ. ຄັກເນາະ ໂອ້ ຄັກໆໆ. ເຂົ້າເລີຍ. ກິນ ກິນ ກິນ. ດຽວກິນກໍໄປເຮັດວຽກຕໍ່ ຕັ້ງໃຈເຮັດວຽກເດ້ ມາເລີຍ ມາໄກເດ້ ຄັນບໍ່ເຮັດວຽກບໍ່ໄດ້ ບໍ່ເກັ່ງໄລ່ໜີເດ້. ສຸລິຍາກະ ພີ່ນ້ອງເອີຍ ນ້ອງສຸລິຍາກະລົງໄປເຮັດວຽກຢູ່ທີ່ເມືອງພີນ ເມືອງພີນ ແລ້ວກະເມືອງພະລານເນາະ ໄປເກັບກຳຂໍ້ມູນນຳພໍ່ແມ່ຜູ້ປົກຄອງ ກັບສົ່ງເອກະສານໃຫ້ກັບເຈົ້າໜ້າທີ່ເມືອງເນາະ. ສ່ວນບ່າວລັນກະມາເຮັດເອກະສານຕໍ່ທີ່ນະຄອນໄກສອນ ພີ່ນ້ອງເອີຍ. ໄປຕໍ່.